ມີຊື່ວ່າແນວໃດ? ຊື່ໄໝ. ນ້ອງໄໝ ອາຍຸ? 19 ຊິເຂົ້າ 20. 19 ຊິເຂົ້າ 20. ເຄີຍມີຄອບຄົວບໍ່? ບໍ່ເຄີຍ. ບໍ່ເຄີຍເນາະ ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ກໍຄືມື້ນີ້ກະທາງນ້ອງນີ້ອອກມາເປີດໃຈເນາະນ້ອງຫຼ້າ. ຢາກລົມຜູ້ບ່າວທາງໃດ? ທາງໃດກໍໄດ້. ໄດ້ເບິດບໍ່? ທັງລາວ ຝັ່ງໄທ ຕ່າງປະເທດ. ເລື່ອງອາຍຸເພິ່ນເດ? 50 ລົງມາ. 50 ລົງມາເນາະ. ໂດຍ ເປີດພາບມາໃນມື້ນີ້ກະຢູ່ກັບຜູ້ສາວໂສດເດີທຸກຄົນເດີ. ກ່ອນອື່ນທາງສາວຫຼ້ານ້ອຍກະຊິເຂົ້າໄປທັກທາຍທາງນ້ອງເພິ່ນກ່ອນເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ຜູ້ຈົບຜູ້ງາມມື້ນີ້ກະ ກ່ອນອື່ນທາງເອື້ອຍຊິຂໍອະນຸຍາດຖາມຊື່ນ້ອງຫຼ້າ. ໂດຍ. ມີຊື່ວ່າແນວໃດ? ຊື່ໄໝ. ນ້ອງໄໝ ອາຍຸ? 19 ຊິເຂົ້າ 20. 19 ຊິເຂົ້າ 20. ເຄີຍມີຄອບຄົວບໍ່? ບໍ່ເຄີຍ. ບໍ່ເຄີຍເນາະ ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ທີ່ຜ່ານມາເຄີຍໂອ້ລົມຜູ້ບ່າວຢູ່ບໍ່? ເຄີຍ. ເຄີຍຢູ່ເນາະ. ໂດຍ ປັດຈຸບັນນີ້ໂສດບໍ່? ໂສດມາດົນແລ້ວ? ດົນແລ້ວ. ບໍ່ວ່າຜູ້ຈົບຜູ້ງາມ. ໂດຍ ກໍຄືມື້ນີ້ກະທາງນ້ອງນີ້ອອກມາເປີດໃຈເນາະນ້ອງຫຼ້າ. ຢາກລົມຜູ້ບ່າວທາງໃດ? ທາງໃດກໍໄດ້. ໄດ້ເບິດບໍ່? ທັງລາວ ຝັ່ງໄທ ຕ່າງປະເທດ. ເລື່ອງອາຍຸເພິ່ນເດ? 50 ລົງມາ. 50 ລົງມາເນາະ. ຖ້າວ່າເກີນເດນ້ອງຫຼ້າ? ເກີນ ບໍ່ຮູ້. ມີສິດຢູ່ບໍ່? ມີ. ມີຢູ່ເນາະ. ລອງເຂົ້າມາໂອ້ມາລົມເບິ່ງເນາະ. ແຕ່ຄືທາງນ້ອງໄໝນີ້ນະ ຈຳກັດ 50 ລົງມາ. ເຄີຍລົມຜູ້ບ່າວລຸ້ນໃຫຍ່ຢູ່ບໍ່? ເຄີຍ. ໂດຍ ເປັນແນວໃດນ້ອງຫຼ້າ ລົມຜູ້ບ່າວລຸ້ນໃຫຍ່? ກໍຄືກັນກັບລຸ້ນດຽວກັນ. ບໍ່? ບາງຄົນ. ຢ້ານວ່າເພິ່ນເອົາໃຈໃສ່ກວ່າລຸ້ນດຽວກັນ. ໂດຍ ເຄີຍເຫັນໜ້າຕາຢູ່ບໍ່ ອາຍຸ 50 ນີ້? ເຄີຍ. ໂທຫາກັນ. ໂດຍ ສຳລັບນ້ອງນີ້ ອາຍຸ 50 ເອົາເຮັດລູກເຮັດຜົວໄດ້ບໍ່? ໄດ້. ກໍຖືວ່າບໍ່ມີບັນຫາຫຍັງເນາະ. ຄືທາງຜູ້ບ່າວອາຍຸ 50 ປີນະ ທີ່ຜ່ານມາກະເພິ່ນໜ້າຈະມີຄອບຄົວເນາະ ມີລູກມີເຕົ້າແບບນີ້ຫັ້ນນະນ້ອງຫຼ້າ. ນ້ອງຮັບເພິ່ນໄດ້ບໍ່? ໄດ້. ບໍ່ຕິເພິ່ນບໍ່? ໂດຍ ກໍຖືວ່າຮັບໄດ້ເນາະ. ທາງນ້ອງໄໝ ປັດຈຸບັນນີ້ອາໄສກັນຢູ່ຈັກຄົນນ້ອງຫຼ້າ? ຫ້າ. ຫ້າຄົນບໍ່? ນ້ອງເປັນລູກຄົນທີເທົ່າໃດ? ຄົນທີສາມ. ຄົນທີສາມ. ມີອ້າຍສອງຄົນ. ແລ້ວກໍມີນ້ອງ? ບໍ່ມີນ້ອງ. ບໍ່ມີນ້ອງ. ກໍຖືວ່ານ້ອງໄໝນີ້ເປັນລູກສາວຫຼ້າ. ໂອ້ ຖ້າວ່າມື້ໃດມື້ໜຶ່ງມີຄອບຄົວ ໄປຢູ່ນຳສາມີໄດ້ບໍ່? ບໍ່ໄດ້ບໍ່ນ້ອງ? ໂດຍ ເພາະວ່າບໍ່ມີຄົນຢູ່ນຳພໍ່ແມ່. ຖ້າວ່າມີສາມີນີ້ຕ້ອງໃຫ້ເພິ່ນມາຢູ່ນຳ. ໂດຍ. ໂອ້ ໂດຍ ໂດຍ ຄືທາງນ້ອງນີ້ຕ້ອງຢູ່ເບິ່ງແຍງພໍ່ແມ່ເນາະ. ໂອ້ ໂດຍ ຄືທາງນ້ອງ ນ້ອງໄໝບໍ່? ນ້ອງໄໝເນາະ. ຮຽນຈົບແລ້ວນ້ອງຫຼ້າ? ຈົບ ມ.4 ແລ້ວ. ໂອ້ ຈົບ ມ.4 ເນາະ. ຈົບອອກມາແລ້ວໄປເຮັດວຽກເຮັດງານຢູ່ທາງໃດບໍ່? ບໍ່ໄດ້ເຮັດ. ປັດຈຸບັນນີ້ເຮັດຫຍັງຢູ່ຊະນ້ອງຫຼ້າ ປັດຈຸບັນນີ້? ປັດຈຸບັນເຮັດວຽກ ບໍ່ໄດ້ເຮັດວຽກ ແຕ່ວ່າໄປນາ. ໄປນາ ໄປຫຍັງນ້ອງຫຼ້າ? ໄປລ້ຽງງົວ. ໄປລ້ຽງງົວ. ໂອ້ ເປັນຜູ້ສາວລ້ຽງງົວບໍ່ນີ້? ຜູ້ສາວລ້ຽງງົວກັບຜູ້ຈົບຜູ້ງາມເດ້ທຸກຄົນເດ້. ຄືທາງນ້ອງນີ້ເຮັດໄຮ່ເຮັດນາເປັນບໍ່? ເປັນ. ແຕ່ງຢູ່ແຕ່ງກິນເດ້ນ້ອງຫຼ້າ? ເປັນ. ເປັນເບິດເນາະ. ໂອ້ ໂດຍ ນ້ອງໄໝມີສະເປັກຕາຍໂຕບໍ່? ບໍ່ມີ. ບໍ່ມີບໍ່? ໂອ້ ຄົນທີ່ຊິເຂົ້າມາຫານີ້ໜ້າຕາແບບໃດກໍໄດ້ເບິດບໍ່? ໄດ້. ຫຸ່ນຮອຍເພິ່ນເດ້ນ້ອງຫຼ້າ? ຄົນນ້ອຍກໍບໍ່ມີ. ບໍ່ມີຈຳກັດ ບໍ່ວ່າຊິອວບ ອ້ວນ ຫຼືວ່າຜອມໄດ້ເບິດ. ໄດ້. ໂດຍ ໂດຍ ໂດຍ. FC ເອື້ອຍຍັງມີສິດຢູ່ບໍ່ນີ້? ມີ. ຢ້ານວ່າມີຄົນຈັບຈອງແລ້ວ. ນ້ອງໃໝ່ມັກຜູ້ບ່າວອາຊີບຫຍັງນ້ອງລະ? ເຮັດຫຍັງກໍໄດ້. ເຮັດຫຍັງກໍໄດ້ບໍ່? ໂອ້ ໃນສ່ວນໂຕມັກຜູ້ບ່າວລຸ້ນໃຫຍ່ນີ້ ມີເຫດຜົນບໍ່? ມີ. ແນວເປັນແນວໃດນ້ອງລະ? ລອງເວົ້າເບິ່ງດູ. ເຂົາໜ້າຊິໃສ່ໃຈກວ່າລຸ້ນດຽວກັນ. ໂດຍ ໜ້າຊິໃສ່ໃຈກວ່າລຸ້ນດຽວກັນເນາະ. ເພິ່ນອາດຈະແບບເປັນຜູ້ນຳທີ່ດີເນາະ ໃນອະນາຄົດວ່າຊັ້ນຊະ. ນ້ອງໃໝ່ອາຍຸ 19 ຊິເຂົ້າ 20 ເນາະ ແລະ ຄິດວ່າອາຍຸເທົ່າໃດນ້ອງຫຼ້າຈັ່ງຊິພ້ອມມີຄອບຄົວນີ້ນະ? 21 22. 21 22 ເນາະ. ຖ້າວ່າ 21 22 ນີ້ກໍຖືວ່າພ້ອມມີຄອບຄົວເລີຍ. ໂດຍ. ແຕ່ວ່າຕອນນີ້ນີ້ຄຸຍໄປກ່ອນແມ່ນບໍ່? ໂດຍ ໂດຍ. ກະອີກບໍ່ດົນນ້ອງຫຼ້າເນາະ 21 22 ປີ 2 ປີ 3 ປີ ທຸກຄົນເດ້ ກະພໍດີເພື່ອສຶກສາເບິ່ງໃຈກັນເນາະ. ໂດຍ. ຄືທາງນ້ອງກະເປີດໃຈມາໄດ້ຈັກມື້ແລ້ວນ້ອງຫຼ້າ? ແຕ່ຫຼາຍມື້ແລ້ວ. ຫຼາຍມື້ແລ້ວເນາະ. ມີແລ້ວຄົນຖືກໃຈນີ້? ຍັງ. ເວົ້າແທ້ບໍ່? ແທ້. ບໍ່ວ່າຜູ້ຈົບຜູ້ງາມ ມີຢູ່ບໍ່ສະຄົນທັກເຂົ້າມາຈີບປັດຈຸບັນນີ້? ມີຢູ່. ສ່ວນໃຫຍ່ເປັນຜູ້ບ່າວທາງໃດ? ຄົນໄທ. ໂອ້ ຜູ້ບ່າວໄທເນາະ. ພໍຊິຮູ້ອາຍຸເພິ່ນບໍ່? ຮູ້. ປະມານເທົ່າໃດນ້ອງຫຼ້າ? 40 50. ຕາມທີ່ນ້ອງກຳນົດເລີຍ. ໂອ້ ເຫັນໜ້າເຫັນຕາເພິ່ນບໍ່? ເຫັນ. ຄິດວ່າເອົາເຮັດລູກເຮັດຜົວໄດ້ບໍ່? ໄດ້. ໂດຍ. ອັນແບບ ເພິ່ນທັກເຂົ້າມາຫຼາຍບໍ່ນ້ອງຫຼ້າ? ກໍບໍ່ຫຼາຍ. ປະມານຈັກຄົນອະຕອນນີ້? ສອງສາມຄົນ. ສອງສາມຄົນບໍ່? ສ່ວນໃຫຍ່ນີ້ເປັນລຸ້ນໃຫຍ່ເບິດ? ໂດຍ. ໂອ້ ໂດຍ. ໄດ້ຖາມເພິ່ນບໍ່ວ່າເພິ່ນເຄີຍມີລູກມີເມຍບໍ່? ຖາມ. ເພິ່ນວ່າແນວໃດຊະນ້ອງຫຼ້າ? ບາງຄົນກໍມີ ບາງຄົນກໍບໍ່ມີ. ໂດຍ. ວ່າບາງຄົນກໍມີ ບາງຄົນກໍບໍ່ມີ. ສຳລັບນ້ອງນີ້ ຄິດວ່າອັນໃດໂອເຄກວ່າກັນນ້ອງຫຼ້າ? ບໍ່ມີລູກ ບໍ່ມີເມຍ. ບໍ່ມີລູກ ບໍ່ມີເມຍເນາະ. ໂດຍ. ນ້ອງມັກຜູ້ບ່າວນິໄສແບບໃດຊະນ້ອງຫຼ້າ? ນິໄສຜູ້ໃຫຍ່. ນິໄສເປັນຜູ້ໃຫຍ່. ໂອ້ ມັກຢູ່ບໍ່ແບບຄົນຈຸກຈິກຈູ້ຈີ້ນີ້? ບໍ່ມັກເນາະ. ໂດຍ ໂດຍ. ນ້ອງວ່າງຕອບແຊັດ ວ່າງຄຸຍກັບຜູ້ບ່າວເວລາໃດຊະ? ເອົາແຕ່ເວລາວ່າງ ຖ້າເວລາວ່າງກໍຄຸຍໄດ້ຕະຫຼອດ. ຖ້າວ່າງນີ້ຄຸຍໄດ້ຕະຫຼອດເນາະ. ຄືນ້ອງຫຼ້າໄປໄຮ່ໄປນາແບບນີ້ກໍສັນຍານດີບໍ່? ກໍມີສັນຍານຢູ່. ຖ້າວ່າງກໍຄຸຍເນາະ. ໂດຍ ໂດຍ. ນ້ອງຫຼ້າມີລາຍມີຫຍັງບໍ່ຊະ? ມີ. ມີລາຍເນາະ. ເຟສເດ ແຈກໄດ້ບໍ່? ແຈກແຕ່ລາຍ. ແຈກແຕ່ລາຍເນາະ. ໂດຍ ໂດຍ. ທາງລາຍອາດຈະງ່າຍກວ່ານ້ອງຫຼ້າເນາະ. ທາງເຟສນີ້ບໍ່ຮູ້ວ່າໃຜເປັນໃຜເນາະ. ໂດຍ. ຕອນນີ້ກໍວ່າມືດຟ້າມືດຝົນມາແລ້ວທຸກຄົນເອີຍ. ອັນນີ້ເປັນເຮືອນນ້ອງເອງບໍ່ອັນນີ້? ເຮືອນຜູ້ນັ້ນ. ເຮືອນນ້ອງແກ້ວຕາ. ໂດຍ. ເຮືອນນ້ອງຢູ່ທາງໃດຊະນ້ອງຫຼ້າ? ຢູ່ວັດເບື້ອງໜຶ່ງ. ໂອ້ ໂດຍ ໂດຍ. ເປັນໝູ່ກັນມາດົນແລ້ວ? ຫາກໍເປັນປີນີ້. ຫາກັນເປັນໝູ່ກັນປີນີ້ເນາະ. ໂດຍ ອາຍຸກໍຖືວ່າໃກ້ຄຽງກັນນ້ອງຫຼ້າ. ໂດຍ. ຜູ້ຈົບຜູ້ງາມຄືກັນອີກ. ແບບເວລານ້ອງໄປແບບວ່າໄປທາງໃດນີ້ນະ ມີຢູ່ບໍ່ຜູ້ບ່າວແຊວນີ້? ມີ. ມັກຢູ່ບໍ່? ມີທຸກມື້ເລີຍ. ປ້າ ບໍ່ແປກເນາະ. ຄົນໃນທາງເຂົ້າເຮືອນນະ. ບໍ່? ໂດຍ. ຄືຊິຢູ່ໃກ້ກັນແທ້ນ້ອງຫຼ້າ ຫວັ່ນໄຫວຢູ່ບໍ່? ບໍ່ ແບບໝູ່ຂອງອ້າຍ. ໝູ່ຂອງອ້າຍ. ອ້າຍເປັນພີ່ນ້ອງກັນ. ໂດຍ ໂດຍ. ນອກຈາກເພິ່ນແລ້ວມີອີກຢູ່ບໍ່ ຜູ້ບ່າວແຊວນີ້? ກະມີທາງນອກ. ຮູ້ສຶກແນວໃດເວລາເຈີຜູ້ບ່າວແຊວນີ້? ແຊວກັບ. ໂດຍ. ມັກຢູ່ບໍ່ນ້ອງຫຼ້າ ຖ້າວ່າແບບເຫັນເຂົານີ້ນະ ແບບນີ້ຄືຊິຖືກສະເປັກ ຄິດຢູ່ບໍ່? ຄິດຢູ່. ໂດຍ. ກະຖືວ່າມື້ນີ້ເນາະ ທາງນ້ອງໃໝ່ກະໄດ້ອອກມາເປີດໃຈໃນຊ່ອງເອື້ອຍເນາະ FC ເອື້ອຍກະຍັງມີສິດຢູ່ເນາະນ້ອງຫຼ້າເນາະ. ອາຍຸ 50 ລົງມາ ຖ້າວ່າເກີນ ພໍຊິໃຫ້ໂອກາດເພິ່ນຢູ່ບໍ່? ໃຫ້. ໃຫ້ຢູ່ເນາະ. ເພາະວ່າ FC ເອື້ອຍສ່ວນໃຫຍ່ນີ້ 40 ຂຶ້ນເມືອເດ້ນ້ອງຫຼ້າເອີຍ. 60 ແບບນີ້ຫັ້ນນະ 70 ກະມີເດ້. ຖ້າວ່າ 70 ນ້ອງຊິໂອ້ລົມຢູ່ບໍ່? ລົມເບິ່ງ. ເບິ່ງກ່ອນເນາະ. ໂອ້ ວ່າເພິ່ນນີ້ຊິເປັນຄົນແນວໃດເນາະ. ສ່ວນໂຕນ້ອງນີ້ມັກຜູ້ຊາຍເວົ້າຈາເກັ່ງຢູ່ບໍ່? ເກັ່ງຢູ່. ໂດຍ. ແຕ່ວ່າທາງນ້ອງນີ້ມັກເວົ້າມັກຈາຢູ່ບໍ່ນ້ອງຫຼ້າ? ກໍເວົ້າກັບຄົນທີ່ສະໜິດ ແຕ່ວ່າຖ້າລົມກັນໄປດົນໆກະເວົ້າ. ໂດຍ. ຖ້າວ່າຍັງບໍ່ສະໜິດນີ້ກະຖືວ່າບໍ່ປານໃດເນາະ. ໂດຍ. ໂດຍ ໂດຍ. ເບິ່ງຊົງແລ້ວນີ້ ຄືທາງນ້ອງນີ້ຊິເວົ້າເກັ່ງສະເພາະຄົນທີ່ສະໜິດເນາະ. ໂດຍ. ຖ້າວ່າມື້ໃດມື້ໜຶ່ງນ້ອງຫຼ້າ ທາງຜູ້ບ່າວເພິ່ນຢາກມາຫາແບບນີ້ຫັ້ນນະ ໃຫ້ມາບໍ່? ໃຫ້ມາ. ມາໄດ້ເນາະ. ມາເບິ່ງແບບຄວາມເປັນຢູ່ເນາະ ວ່ານ້ອງນີ້ປັດຈຸບັນນີ້ແບບເປັນຢູ່ແບບໃດເນາະນ້ອງຫຼ້າເນາະ. ຄືແບບທາງພໍ່ແມ່ເພິ່ນອາຍຸຈັກປີຊະນ້ອງຫຼ້າ? 45 46. 45 46 ແລ້ວເນາະ. ຖ້າວ່າມີລູກເຂີຍ 50 ເພິ່ນຊິບໍ່ວ່າຫຍັງບໍ່? ບໍ່. ຕາມໃຈລູກສາວເນາະ. ໂດຍ. ໂດຍ. ເພິ່ນເຮັດວຽກເຮັດງານຫຍັງຊະນ້ອງຫຼ້າປັດຈຸບັນນີ້? ບໍ່ໄດ້ເຮັດຫຍັງ. ອາຊີບຫຼັກໆກະເຮັດໄຮ່ເຮັດນາບໍ່? ໂດຍ. ໂອ້ ເຂົ້ານ້ຳຊ້ຳປາ ພໍຢູ່ພໍກິນບໍ່? ແຕ່ລະປີໄດ້ຈັກສອບນ້ອງຫຼ້າ? 8 9 10 ສອບ. ກະໄດ້ຫຼາຍເນາະ. ກະຖືວ່າເລື່ອງເຂົ້ານ້ຳນີ້ນະ ບໍ່ຂາດເນາະນ້ອງຫຼ້າເນາະ ຫຼືວ່າບໍ່ແບບກຸ້ມຢູ່ກຸ້ມກິນເນາະ. ໂດຍ ໂດຍ. ທາງນ້ອງກະເຄີຍໄປເຮັດວຽກທາງໃດຢູ່ບໍ່? ເຄີຍ. ໄປເຮັດຢູ່ແຖວໃດນ້ອງຫຼ້າ? ຢູ່ແຖວບ້ານນີ້ແຫຼະ. ຮ້ານອາຫານບໍ່? ສ່ວນໂຕນ້ອງນີ້ ຢາກໄປໄທຢູ່ບໍ່? ຢາກໄປ. ຖ້າວ່າໄປແລ້ວນ້ອງມັກ ຢາກເຮັດງານຫຍັງນ້ອງຫຼ້າ? ງານຫຍັງກະໄດ້. ງານຫຍັງກະໄດ້ບໍ່? ງານບ້ານເດຊະ ໄດ້ບໍ່ງານບ້ານນີ້? ໄດ້. ໂອ້ ຊັກຜ້າ ລີດຜ້າ ກວາດບ້ານ ຖູບ້ານ ເຮັດໄດ້ບໍ່? ໄດ້. ກະຖືວ່າບໍ່ຕິງານເນາະ. ໂອ້ ກະຖືວ່າມີຄວາມຮູ້ສຶກຢາກໄປຢູ່ເນາະ. ພໍ່ແມ່ຊິໃຫ້ໄປບໍ່ນ້ອງ? ແຕ່ຕອນນີ້ລາວຍັງບໍ່ໃຫ້ໄປ. ຍັງນ້ອຍຢູ່ເນາະ ວ່າຊັ້ນຊະ. ກະພໍ່ແມ່ກຳລັງເປັນຕາຮັກຕາແພງ ຍັງຫວງຢູ່ ວ່າຊັ້ນຊະ. ໂດຍ ຄືທາງນ້ອງອາຍຸ 19 ປີ ກຳລັງເປັນໄວລຸ້ນຂຶ້ນໃໝ່ເນາະນ້ອງຫຼ້າ. ໂດຍ. ມັກໄປຫຼິ້ນໄປທ່ຽວຢູ່ບໍ່? ມັກໄປ. ແບບໄປທຸກມື້ບໍ່ນ້ອງຫຼ້າ ຫຼືວ່າແນວໃດ? ບໍ່ໄປທຸກມື້ ກະມາແຕ່ໃນເຮືອນໝູ່. ໂອ້ ໂດຍ ມາຫຼິ້ນນຳໝູ່ນຳຄູ່ນີ້. ໂດຍ. ກາງຄ່ຳກາງຄືນມັກໄປຢູ່ບໍ່? ໄປທ່ຽວໄປຫຍັງນີ້? ບໍ່ຄ່ອຍໄປ. ບໍ່ໄດ້ໄປເນາະ ດົນໆໄປເທື່ອ. ໂດຍ. ໂອ້ ໂດຍ ໂດຍ. ນ້ອງມັກຢູ່ບໍ່ສາວຜູ້ຊາຍ ອັນກິນເຫຼົ້າກິນເບຍສູບຢານີ້? ກະໄດ້ຢູ່. ໄດ້ຢູ່ເນາະ. ຖ້າວ່າໃຫ້ເອົາມາເຮັດຜົວກະໂອເຄບໍ່ນ້ອງຫຼ້າ? ໂອເຄ. ໂອ້ ກະຖືວ່າທາງນ້ອງນີ້ບໍ່ໄດ້ຈຳກັດເນາະ. ກິນໄດ້ພໍຫອມປາກຫອມຄໍເນາະນ້ອງເນາະ. ໂດຍ. ຄືທາງນ້ອງໃໝ່ ໜ້າຕາຜູ້ບ່າວນີ້ບໍ່ໄດ້ຈຳກັດເນາະ. ນ້ອງກະເປັນຜູ້ຈົບຜູ້ງາມເດ້ນ້ອງຫຼ້າເອີຍ. ສະເປັກອີ່ຫຍັງກະບໍ່ມີບໍ່? ໂອ້ ບໍ່ໜ້າເຊື່ອເນາະ. ທີ່ຜ່ານມານ້ອງເຄີຍລົມຜູ້ບ່າວລຸ້ນໃດຊະນ້ອງລະ? ສ່ວນຫຼາຍມີແຕ່ລຸ້ນດຽວກັນ ລຸ້ນອ້າຍ 2-3 ປີ ອ້າຍ. ໂອ້ ໂດຍ ແຕ່ວ່າລຸ້ນອັນ 40 50 60 ນີ້ ຫາກະໄດ້ມາລົມຕອນເປີດໃຈນີ້ບໍ່? ໂດຍ. ສຳລັບນ້ອງຄິດວ່າໂອເຄບໍ່ ອາຍຸສ່ຳນີ້? ໂອເຄ. ໂດຍ ຖືວ່າບໍ່ມີບັນຫາຫຍັງເນາະ ເລື່ອງອາຍຸເພິ່ນເນາະ. ໂດຍ. FC ເອື້ອຍກະຍັງມີສິດຢູ່ເນາະ ເຂົ້າມາໂອ້ມາລົມເບິ່ງ ກະຄືທາງນ້ອງນີ້ມີລາຍໃຫ້ເນາະນ້ອງຫຼ້າເນາະ. ຕັ້ງໄວ້ເປັນທີ່ຮຽບຮ້ອຍແລ້ວ. ໂດຍ. ພ້ອມແຈກເນາະ. ໂດຍ ກະມີແຕ່ວ່າທາງເອື້ອຍກະຊິໄດ້ເອົາລາຍເນາະ ເມືອໃຫ້ທາງ FC ເອື້ອຍເນາະນ້ອງຫຼ້າເນາະ. ໂດຍ. ໃຫ້ທາງນ້ອງນີ້ກະຄັດເລືອກເອົາເອງເນາະ ວ່າຄົນນີ້ຊິຜ່ານຫຼືບໍ່ຜ່ານເນາະນ້ອງຫຼ້າເນາະ. ຖ້າວ່າຄົນໃດຮູ້ສຶກວ່າໃສ່ໃຈ ດູແລເທກແຄ ກະຄຸຍຕໍ່ເນາະ. ໂດຍ ມື້ນີ້ກໍຖືວ່າບໍ່ມີຫຍັງຫຼາຍ ຕອນນີ້ກໍຝົນກຳລັງຊິຕົກເນາະ ທາງເອື້ອຍກໍຊິໄດ້ຂໍໂຕກັບກ່ອນເດ້ນ້ອງຫຼ້າເອີຍ ບັດນີ້ເນາະ. ໂດຍ. ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ ໂດຍ ສະບາຍດີນ້ອງຫຼ້າ. ສະບາຍດີ.